ຝົນຕົກພີ່ນ້ອງເອີຍ ຢູ່ຕູບເພິ່ນເດ້. ໂອ້ ເຄື່ອງຄົວເຄື່ອງຫຍັງເພິ່ນພີ່ນ້ອງ ເຄື່ອງໃຊ້ຂອງສອຍໄວ້ຢູ່ນີ້. ຄັນຊິເອົາໄປພຸ້ນພັດ ໄປເຮືອນປາເຊີດຢ້ານຫຼົງກັນ ເລີຍປະໄວ້ນີ້ກ່ອນ. ພັດທີ່ເກັບບໍ່ມີ ໂອບຂີ້ດິນຂີ້ດອນເບິດພີ່ນ້ອງເອີຍ. ຈັກຊິວ່າແນວໃດ ອັນນີ້ກໍໄດ້ ຍ້ອນທີ່ຢູ່ບ່ອນເຊົາຍັງບໍ່ພຽບພ້ອມ ກໍແບບນີ້ແຫຼະພີ່ນ້ອງເອີຍ. ເຮົາມາມື້ນີ້ເຮົາກໍຍັງຢູ່ກັບບ່າວແສນພີ່ນ້ອງ. ບ່າວແສນເພິ່ນຫາກໍມາຮອດ ເຮັດລົດເພິ່ນ ລົດປະວັດມາ. ສະບາຍດີບ່າວແສນ. ສະບາຍດີບ່າວວັດ. ຄຸຍກັນຫຍັງດຽວນີ້? ຄືວ່າອີ່ມໆຢູ່ ກິນສົ້ມໝາກ ຄໍ້ ກິນສົ້ມໝາກຄໍ້ເດ້. ໂອ້ ວ່າເພິ່ນກໍຄັກແລ້ວວ່າ ຂ້ອຍກໍແຮ່ງມັກກິນຢູ່. ເຈົ້າກໍມັກກິນບໍ່? ໝາກມ່ວງເບິດເປັນສອງສາມໝາກພຸ້ນ ວານນີ້ບໍ່? ໂອ້ຍ ເພິ່ນໄດ້ຫາມາສູ່ກິນ. ວັນນີ້ເພິ່ນແຮ່ງໝາກຄໍ້ ມີໝາກຄໍ້ບັດນີ້. ໂອ້ຍ ໄປຊະນະ ຂ້ອຍກໍນ້ຳລາຍແຕກແລ້ວເວົ້າມານີ້. ແຕ່ແນ່ນອນແຈ່ວນະ ບໍ່ຍາກດອກ ຂ້ອຍແຈ່ວນະ ຂ້ອຍເກືອ ເກືອກໍໄດ້ຂ້ອຍນະ. ເຈົ້ານະ ແມ່ນ ເຂົ້ານອກກໍໄດ້. ນັ້ນກໍໄດ້ຄືກັນ. ດຽວຂ້ອຍ ຖ້າຂ້ອຍກິນໝາກຄໍ້ ຂ້ອຍຊິໄປເອົາເຂົ້າມາກິນກ່ອນ. ຂ້ອຍຍັງບໍ່ໄດ້ກິນເຂົ້າໄດ໋. ກິນເຂົ້າເລີຍ. ເຈົ້າໄດ້ກິນແລ້ວບໍ່? ຂ້ອຍນະ ຂ້ອຍກິນແລ້ວ. ດຽວຂ້ອຍເອົາເຂົ້າມາກິນກ່ອນເດີ ຄາວໜຶ່ງ. ໂດຍ. ທາງປ້າເສີດກັບລຸງເສີດ ເພິ່ນລົງດຳນາວ່າຊັ້ນ. ບັດເພິ່ນຍ້າຍທົ່ງນີ້ ເພິ່ນຊິໃຫ້ບ່າວຄຳຫຼ້າຢູ່ ແມ່ນບໍ່ບ່າວຄຳຫຼ້າ? ໂດຍ. ແລ້ວເຈົ້າຊິລ້ຽງງົວບໍ່? ເບິ່ງງົວ ລ້ຽງງົວໃຫ້ເພິ່ນເນາະ ຕາມທີ່ເພິ່ນເວົ້ານະ. ເອົາບໍ່? ຮະ? ແຈ່ວເດັດ ກິນແລ້ວບໍ່? ແຈ່ວເດັດ ເດັດແຈ່ວ. ພາໝາກພິກເນາະ. ໂດຍ. ກິນໂລດ ແບບໃດກໍໄດ້ ຕຳຂະໜົກຂະໜໍໄປ. ກິນໝາກຄໍ້ນຳຢູ່ບໍ່ນີ້? ກິນແລ້ວເນາະ. ກິນຢູ່. ຢູ່ໄທກິນເຂົ້າຜັດນີ້ແຫຼະ ໄປສັ່ງເຂົ້າຜັດຢາເຂົ້າບໍ່ຕິ ເຮັດແຕ່ 11 ໂມງ 12 ໂມງ. ໃຜ? ເຂົ້າຜັດ. ຄິວຍາວບໍ່? ລໍຄິວ ຢາກມາປະແຫຼະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງ ໂດຍ ເປີດພາບຂຶ້ນກະດາ ຕອນນີ້ຝົນຕົກລິນ ປາດໂທ້ ເຮົາກໍຍັງຢູ່ນັ້ນພີ່ນ້ອງເອີຍ ຢູ່ເຮືອນບ່າວຄຳຫຼ້າ ຍັງບໍ່ໄດ້ກັບ ຝົນຕົກພີ່ນ້ອງເອີຍ ຢູ່ຕູບເພິ່ນເດ້. ໂອ້ ເຄື່ອງຄົວເຄື່ອງຫຍັງເພິ່ນພີ່ນ້ອງ ເຄື່ອງໃຊ້ຂອງສອຍໄວ້ຢູ່ນີ້ ຄັນຊິເອົາໄປພຸ້ນພັດ ໄປເຮືອນປາເຊີດຢ້ານຫຼົງກັນ ເລີຍປະໄວ້ນີ້ກ່ອນ. ພັດທີ່ເກັບບໍ່ມີ ໂອບຂີ້ດິນຂີ້ດອນເບິດພີ່ນ້ອງເອີຍ ຈັກຊິວ່າແນວໃດ ອັນນີ້ກໍໄດ້ ຍ້ອນທີ່ຢູ່ບ່ອນເຊົາຍັງບໍ່ພຽບພ້ອມ ກໍແບບນີ້ແຫຼະພີ່ນ້ອງເອີຍ. ເຮົາມາມື້ນີ້ເຮົາກໍຍັງຢູ່ກັບບ່າວແສນພີ່ນ້ອງ. ບ່າວແສນເພິ່ນຫາກໍມາຮອດ ເຮັດລົດເພິ່ນ ລົດປະວັດມາສອງຄົນເທົ່ານີ້ມື້ນີ້ພີ່ນ້ອງເອີຍ. ມາຫາບ່າວຄຳຫຼ້ານະ ເພາະວ່າວຽກຫຍັງກໍບໍ່ທັນໄດ້ມີເດ້ ມາອັບເດດໃຫ້ເຮົາຫັ້ນເດ້. ຕູບນອນເພິ່ນກໍໄດ້ພີ່ນ້ອງເອີຍ ປຽກ ໂອ້ ເຮັດຈັ່ງໃດເນາະບາດນີ້ ບ່ອນຢູ່ບ່ອນນອນເດ້ນີ້ນະພີ່ນ້ອງເອີຍ. ອັນເດ້ ນີ້ກໍເປັນຕຽງທາງເອື້ອຍຈູລີກັບແມ່ກົງມາລີເພິ່ນແຫຼະຊື້ເຂົ້າມາໃຫ້ທາງໄທເຮົານີ້ແຫຼະ ໄປຖາມມື້ນະ ຖາມຊື້ໃສ່ລົດບ່າວໂອລິມາເນາະ. ໄປພີ່ນ້ອງເອີຍ ໄປຫາທາງດ້ານໃນກ່ອນ ເພິ່ນເຮັດຫຍັງກັນ ເພິ່ນຄຸຍຫຍັງກັນກັບທາງບ່າວແສນ. ໄປ ໂອ້ຍ ຝົນກໍແຮງເຂົ້າ ແຮງເຂົ້າພີ່ນ້ອງເອີຍ. ໂອ້ຍ ຕາຍ ຕາຍ ແບບນີ້ຝົນແຮງແນວໃດກະດະກະເດາະນີ້ ພໍຈັ່ງບໍ່ມີໃຜມາໃກ້ແລ້ວອັນນີ້. ແລ່ນກ່ອນແບບນີ້ ໂອ້ຍ ອ້າວ ຄຸຍຫຍັງກັນນີ້? ສະບາຍດີເດີ. ສະບາຍດີບ່າວແສນ. ສະບາຍດີບ່າວວັດ. ຄຸຍກັນຫຍັງດຽວນີ້? ຄືວ່າອີ່ມໆຢູ່ ກິນສົ້ມໝາກຄໍ້ ກິນສົ້ມໝາກຄໍ້ເດ້. ໂອ້ ວ່າເພິ່ນກໍຄັກແລ້ວວ່າ ຂ້ອຍກໍແຮ່ງມັກກິນຢູ່. ເຈົ້າກໍມັກກິນບໍ່? ໝາກມ່ວງເບິດເປັນສອງສາມໝາກພຸ້ນ ວານນີ້ບໍ່? ໂອ້ຍ ເພິ່ນໄດ້ຫາມາສູ່ກິນ. ວັນນີ້ເພິ່ນແຮ່ງໝາກຄໍ້ ມີໝາກຄໍ້ບັດນີ້. ໂອ້ຍ ໄປຊະນະ ຂ້ອຍກໍນ້ຳລາຍແຕກແລ້ວເວົ້າມານີ້. ແຕ່ແນວນ້ອງແຈ່ວນະ ບໍ່ຍາກດອກ ຂ້ອຍແຈ່ວນະ ຂ້ອຍເກືອກໍໄດ້ຂ້ອຍນະ. ເຈົ້ານະ. ແມ່ນ. ຂະໜໍກໍໄດ້. ເອີ ນັ້ນກໍໄດ້ຄືກັນ. ດຽວຂ້ອຍໃຫ້ຂ້ອຍກິນໝາກຂໍ້ ຂ້ອຍຊິໄປເອົາເຂົ້າມາກິນກ່ອນ. ເອີ ຂ້ອຍຍັງບໍ່ໄດ້ກິນເຂົ້າໄດ໋. ກິນເຂົ້າເລີຍ. ເອີ ເອີ ເຈົ້າໄດ້ກິນແລ້ວບໍ່? ຂ້ອຍນະ ຂ້ອຍກິນແລ້ວ. ເອີ ດຽວຂ້ອຍເອົາເຂົ້າມາກິນກ່ອນເດີ ຄາວໜຶ່ງ. ໂດຍ ໂດຍ. ກິນຢູ່ໃສໝາກຂໍ້ນະ? ເທິງເຮືອນນີ້ແລ້ວເນາະ ບໍ່ກິນໄດ້ຢູ່ລ່າງ ມັນເປື້ອນ. ເປື້ອນເນາະ. ແຊະ ຝົນຕົກລິນ. ດຽວຂ້ອຍໄປເອົາເຂົ້າມາກິນກ່ອນຊັ້ນນະ. ໂອເຄ. ເອີ ເຂົ້າມາກັບໃຜເຈົ້າມື້ນີ້? ຜູ້ດຽວຫັ້ນແຫຼະ. ຜູ້ດຽວບໍ່? ຂ້ອຍກໍໄດ້ ເຈົ້າຍັງມາຜູ້ດຽວເນາະ. ວັນນີ້ມັນໄປຫາຕຶກປາ ຝົນຕົກລົງໄປຫາຕຶກປາ. ເບົາລິກໍຄາໄປ. ເອົ້າ. ໂອ້ຍ ຈ້ອງສູ້ຊີວິດແທ້ນີ້. ເອີ ມັນເຂົ້າຂີ້ໝ້ຽງພຸ້ນແຫຼະ. ນີ້ ໄປ ບ່າວຄຳຫຼ້າຂຶ້ນເທິງນະ. ໂອເຄ ໂອເຄ. ມາເບ້ຊິຕຳ. ຍັນແວ່ຕຳລົງ. ໂອ້ຍ ເບ້ຕຳໝຸ່ນເນາະ. ຝົນກໍລິນ ນັ່ງຈັບເຈືອ. ໂອ້ຍ ຕົກໄດ້ບັກອ້າຍນະ ມາລໍຄັນໄດແບບນະ ບໍ່ໄດ້ໄດ໋ແບບນີ້. ໂອ້ ແບ້ ທັງແບ້ ທັງໝາ ຜິງໄຟ ທັງງົວ ໄກ່ ພີ່ນ້ອງເອີຍ ຄົບສູດ. ໃຜແດ່ແຕ່ຖຽງກໍລ່າງສູງ. ທາງປ້າເສີດກັບລຸງເສີດ ເພິ່ນລົງດຳນາວ່າຊັ້ນ. ບັດເພິ່ນຍ້າຍທົ່ງນີ້ ເພິ່ນຊິໃຫ້ບ່າວຄຳຫຼ້າຢູ່ ແມ່ນບໍ່ບ່າວຄຳຫຼ້າ? ໂດຍ. ແລ້ວເຈົ້າຊິລ້ຽງງົວບໍ່? ເບິ່ງງົວ. ລ້ຽງງົວໃຫ້ເພິ່ນເນາະ ຕາມທີ່ເພິ່ນເວົ້ານະ. ເອົາບໍ່? ຮະ? ແຈ່ວເດັດ ກິນໄດ້ບໍ່? ແຈ່ວເດັດ ໄດ້ແຈ່ວ. ພາໝາກພິກເນາະ. ໂດຍ. ກິນໂລດ ແບບໃດກໍໄດ້ ຕຳຂະໜົກຂະໜໍໄປ. ໂອ້ ໂອ້ ທາງບ່າວແສນລາວໄປອະນາໄມລົດລາວລະ ຊ່ວງຝົນຕົກ. ໂອ້ ສຽງກວ້າງຂວາງຢູ່. ຢູ່ກັບອັນນ້ອງແມັກສອງຄົນບໍ່ດຽວນີ້? ໂດຍ. ໃນຖຽງນີ້ໄດ໋? ໂດຍ. ເອີ ໂອ້ ອ້າຍ ຢ່າໝອກ ອ້າຍ ຢ່າໝອກ. ເດ້ ສຳເລັດສົມເຄາະ. ໂອ້ ມາເດີພີ່ນ້ອງ FC ເດີ ເບິດສູ່ຄົນ ສູ່ຜູ້ສູ່ຄົນເດີ. ມາ ມາກິນສົມ ກິນສົມເຄາະນຳກັນມານີ້. ທາງບ່າວແສນເພິ່ນກິນນຳ ເອົາ ເພິ່ນໄດ້ສົມຜັກບໍ່ມາກິນນີ້. ມາໄວ້ຈາກຕັນທາງ. ໂອ້ ມັນສຸກແຮງເນາະ. ໂດຍ. ເດີ ສົມເຄາະເດີນີ້ ສົມເນາະ. ມາພີ່ນ້ອງມາ ມາໄວ້. ມາບ່າວແສນມາ. ອໍ ໂຕ ພໍ່ນະ ແທ້ນີ້. ເອີ ຢາກເຂົ້າເດ້ຂ້ອຍ ຕອນນີ້ເຂົ້າກະ ກິນ ເຂົ້າມຶງຢາກນະມຶງເດ້ ໂອ້ໂຫ ດີ. ຢ່າບັງກ້ອງ ກິນ ມານັ່ງຂ້າງນີ້ ມານັ່ງກິນນ້ຳ ກິນບໍ່ນີ້ ກິນບໍ່ນີ້ ຖ້ວຍນັ້ນໄດ້ຈ້ະ ເອົາໄວ້ນີ້ໄປ ເອົາໄວ້ ຊິແບ່ງໃຫ້ໄປ ເອົາຖ້ວຍ ເອົາໄປ ຖ້ວຍນັ້ນໄດ້ຈ້ະ ຖ້ວຍປາແດກ ນ້ຳປາ. ຍໍມາເບິ່ງເນາະ ຕົວນະ ເອົາໝໍ້ແມງ ຍໍມາ ຍໍຖ້ວຍແຈ່ວແດ່. ເອີ ຍໍມາພີ້ ມາ ມາ ເຮີ້ຍ ແຈ່ວນ້ຳປາ. ເຈົ້າກິນບໍ່ເຂົ້າ ວ່າຊິແບ່ງໃຫ້ ກິນບໍ່? ແຈ່ວຖ້ວຍໄວ້. ຍັງບໍ່ທັນໄດ້ໃສ່ແນວເປື້ອນບໍ່ນີ້? ບໍ່ໄດ້. ເຈົ້າກິນຢູ່ເນາະ? ໂດຍ. ຊີມເບິ່ງຕົວນີ້. ເອີ ອັນໃດ ເຜັດ ບ່ວງມາເລີຍເດີ. ແທນຊື້ເປັນແບບນີ້ມາບໍ່ເລີຍນະ? ເອົາຢູ່ແບ່ງມາ ຜັດທະເລ. ເອີ ໃຊ້ບ່ວງໂຕ ເອົາຕ່າງຫາກເດີ ບ່ວງເດີ ເອົາບ່ວງເດັກເດີ. ໄປເອົາໄວ້ ໄປໄດ້ໄໝ ໄປເອົາບ່ວງນະ. ໄປໄດ້ໄໝ ເອົາບ່ວງໄວ້ ລູກອ້າຍ. ມັນຈະກິນເບິດບໍ່ ຊ່ຳນັ້ນກໍໄດ້. ເອີ ມາຊິແວ່ໃຫ້ເດີ ເບິດເດ້ເນາະ. ເບິດໄດ້ 100. ເຄີຍກິນຢູ່ບໍ່ກຸ້ງ? ຫຶ? ເຈົ້າເຜັດຈັກເຮີ້ຍ? ກິນເຜັດໄດ້ຢູ່ບໍ່? ໄດ້ຢູ່. ມື້ນີ້ພາລູກກິນເຂົ້າຫຍັງໄດ້ຊະ? ກິນແລ້ວ. ກັບຫຍັງ? ທອດໄຂ່. ເກັ່ງເດ້ ຊ່ຳນີ້ກິນເຜັດກໍໄດ້. ເກັ່ງແລ້ວ ຊ່ຳນີ້ເຮັດໄດ້. ເອົາບ່ວງໄປ ເອົາບ່ວງມາຕັກກິນໄປ. ອ້າວ ເອົາບ່ວງມາຕັກກິນຈັບເລີຍ. ເອົາບ່ວງໄປໃຫ້ພໍ່ ເອົາບ່ວງໄປ ເອົາບ່ວງໄປ. ເວົ້າຍາກ. ເອົາເສັ້ນລາດເອົາໄດ້ບັດນີ້ໄດ໋ ລາດເອົາໄດ້ນີ້. ທ້ອງລາດເລີຍ. ລາດເລີຍ. ເອົາ ມານັ່ງພີ້ ເນາະ. ກ່ອງໜຶ່ງເທົ່າໃດນີ້ ບ່າວແສນ? ຫຶ? 35,000. ເອີ ແຕ່ໄດ້ໜວດໜຶ່ງ ເນາະ. ມານັ່ງພີ້ ໄດ້ໜວດ ພຸ້ນອອກມາ. ເອີ ການຄ້າ ເພື່ອຊິສຳເລັດຮູບໄດ້ເນາະ ມັນງ່າຍເນາະ. ງ່າຍເນາະ ແບ່ງໃຫ້ເດັກນ້ອຍເດ້. ໂດຍ. ເອີ ກິນໂລດ ກິນໂລດ ພໍກິນມາແລ້ວ. ເອີ ເອົາແບ່ງໝູ່ຄູ່ກັນ ໄວ້ເພື່ອໄປຄູ່ກັນ ບໍ່ໄດ້ກິນແລ້ວວ່າກ່ອງດຽວເນາະ. ນ້ຳຕົ້ມກໍມີ ທາງບ່າວຈິດບ່າວຫຍັງກໍບໍ່ໄດ້ຊວນເພິ່ນ. ເພິ່ນບໍ່ມາ ເພິ່ນຢູ່ດຳນາ. ເລີຍຜູ້ດຽວບາດນີ້. ໂຫດແຮງ. ຮະ? ຜູ້ດຽວກໍມາເນາະ. ອ້າວ ເຈົ້າເອງອະເນາະ. ໂດຍ. ໂຫດແຮງອີ່ຫຼີເຈົ້າ ຜູ້ດຽວກໍມາ ຝົນຕົກອີກແລ້ວ. ເພິ່ນລະວ່າມີໝູ່ຢູ່ພີ້ແລ້ວ. ຫຶ? ຊັ້ນດອກ ລະວ່າມີຜູ້ມາ ກຳລັງຊິຍ່າງໄປເອົາໜໍ່ໄມ້. ເອີ ຍົກຄືນໄປເຫັນເດີ ມາແລ້ວວ່າ. ເຫັນລົດເພິ່ນບໍ່? ລົດເຈົ້ານະ. ໄດ້ບໍ່? ບໍ່ເຈັບທ້ອງບໍ່ ກິນໝາກຄໍນະ? ມັນບໍ່ແນ່ນັ້ນກໍໄດ້. ໂອ້ ກະຍັງດີ. ລອງເບິ່ງ ໄປໄວມາຊ້າ. ມັນກໍແລ້ວແຕ່ບາງຕົ້ນໃດ ບາງຕົ້ນນີ້ກິນລົງໄປເຫັນຜົນໄວຄືຫຍັງນີ້. ເວົ້າອັນໃດກໍໄດ້ ກິນເຂົ້າຢູ່ຍັງເວົ້າເຫັນຜົນເຫັນຫຍັງ. ເອົາເລີຍ ນີ້ ແຕ່ວ່າເຂົ້າບາງຕົ້ນນີ້ ບາງຕົ້ນກໍກິນແລ້ວກິນແລ້ວບໍ່ເປັນຫຍັງ ເຮົາກິນໄວ້ແລ້ວ ມື້ຕົ້ນໄປບ້ານນ້ອງແຕມື້ນັ້ນເດ້ ມື້ເຮົາກິນມື້ນັ້ນນະ. ບໍ່ໂຕ ເຫັນຜົນງ່າຍ ເບິດມື້ເລີຍ ທີ່ເຮົາມາ ເຫັນຜົນ ເຫັນຜົນໄວແຮງເນາະ. ມັນສົ້ມໃຊ່ໄໝ? ສົ້ມແຮງ. ເພາະວ່ານ້ອງແຕມັນບໍ່ໄດ້ເປັນ ມັນຄົນລະແບບໃດເນາະ. ມັນບໍ່ໄດ້ເປັນມ່ວນນີ້ໃດ. ນີ້ມັນສຸກຄັກນີ້ເນາະ. ກິນໄປບໍ່ຄັບ? ແຊບບໍ່? ເຜັດ ເຜັດກໍກິນໄດ້ເນາະ ເກັ່ງເນາະ ມັນກໍກິນໄດ້ແຫຼະ. ເອີ ພີ່ນ້ອງເດີ ກິນເຂົ້າເດີ ເຫັນຂ້ອຍຢູ່ບໍ່? ຍັງວ່າ ເບິ່ງ ຂ້ອຍໄປເບິ່ງກ້ອງກ່ອນ. ແຕ່ວ່າ ເຫັນຢູ່ບໍ່? ໄດ້ຍິນແຕ່ສຽງມັນນະ. ເອີ ເຫັນແຕ່ມື. ໂອ້ຍ ນັ້ນແຕ່ກະບາບເດ້. ບໍ່ໄດ້ແລ້ວເນາະ. ເຫັນແຕ່ມືໄວໆຢູ່ຕິ. ເອົາ ຖ້າຈະກິນເນາະ ເຈົ້າຂອງກ້ອງພັດ. ເອົາເດີ ເອົາເດີ. ກິນເຂົ້າແລ້ວຍັງກິນໝາກຄໍນຳຢູ່ບໍ່ນີ້? ກິນແລ້ວເນາະ. ກິນຢູ່. ຢູ່ໄທກິນເຂົ້າຜັດນີ້ແຫຼະ ໄປສັ່ງເຂົ້າຜັດຢາເຂົ້າບໍ່ຕິ ເຮັດແຕ່ 11 ໂມງ 12 ໂມງ. ໃຜ? ເຂົ້າຜັດ. ຄິວຍາວບໍ່? ລໍຄິວ ຢາກມາປາແຫຼະ. ຄັບ ຄັນມີຜູ້ພາໄປຕີມວຍນີ້ ຊິໄປຕີມວຍບໍ່? ລອງເບິ່ງ. ຢາກລອງ. ໂດຍ. ໂອ້ ຄືວ່າແນວນັ້ນນະ ບ່າວແສນ. ໂຫດແຮງເນາະ. ຢ້ານແລ້ວ ຂ້ອຍເລີ່ມຢ້ານແລ້ວ ຄັນເວົ້າແບບນັ້ນນະ. ບໍ່ ເອົາຄົນສ່ຳກັນໄດ໋. ຈັບຄູ່ເລີຍ. ຂ້ອຍກໍບໍ່ກ້າສູ້ລາວແລ້ວ ເຈົ້າກໍໄດ້ ເຈົ້າເຮັດຈັ່ງຖືກ. ຈັບຄູ່ກັນເລີຍວ່າ ເພາະວ່າກັບຫຼ້າ ຂ້ອຍສູ້ລາວບໍ່ໄດ້ ມັນແຂນແນ່ ມັນຄົນລະເບີ ແຂນລາວຊ່ຳບິກແຂ້ງຂ້ອຍນີ້. ບໍ່ ເພາະວ່າແຂນເຈົ້າໃຫຍ່. ແຂນຂ້ອຍນ້ອຍໜຶ່ງ. ເນື້ອມັນກະຕ່າງກັນເນາະ ລອງຈັບເບິ່ງກ່ອນ ເນື້ອຂ້ອຍພັດແຫຼວຊ່ຳປິງ. ໃຫ້ເບິດແລ້ວບໍ່? ເຂົ້ານະ ໄປແມ່ກິນອັນເບິດນະ ຢ່າບັງກ້ອງ ມາພີ້ ດຶງອອກມາໃຫ້ພົ້ນໄປໂຕ. ຕົກຢູ່ດອກເນາະ ຝົນຕົກ. ບໍ່ແຊນ ແລ້ວບາດນີ້ເລື່ອງເຈາະນ້ຳນະ ມື້ໃດບາດນີ້? ຍັງບໍ່ຮູ້. ບອກໄວ້ ບອກບໍ່ໄດ້. ຍັງເວົ້າບໍ່ໄດ້. ເອົາ ສະບາຍເດ້ ບອກວ່າມື້ອື່ນຈ້າງບໍ່ມາໃຫ້ບາດ. ມື້ອື່ນສອງເທື່ອແລ້ວບໍ່? ມັນຝົນຕົກ. ເພິ່ນກໍຄືງອນ ຝົນຕົກອີກແລ້ວ. ມັນກໍເລີຍວ່າ ມັນກໍຂະຫຍານະ ເພິ່ນຍັງມາບໍ່ໄດ້ ເຮົາກໍຕາມເພິ່ນນັ້ນແຫຼະເນາະ. ເພິ່ນເປັນຜູ້ຊັກເນາະ. ກໍເຮົາກໍຍັງບໍ່ໄດ້ວ່າຕ້ອງຟ້າວດີດອ ເຮົາກໍບໍ່ໄດ້ຟ້າວປານໃດເນາະ. ໂດຍ. ຖ້າໄດ້ມາເຮົາກໍ ໂດຍ. ນ້ຳໃນເຮົາກໍ ເຮົາກໍ ຕັ້ງໄວ້ຫັ້ນແລ້ວ. ບ່າວຄຳຫຼ້າລາວກໍຍັງອັນຊິຢູ່ເຝົ້າລ້ຽງງົວໃຫ້ເຈົ້າຂອງຖຽງຢູ່ເນາະ. ແຕ່ຢູ່ພຸ້ນກໍຄືວ່າແຫຼະ ກໍອັນ ຖ້າເຂົາວ່າແລ້ວເຈາະນ້ຳແລ້ວນະ ເຮົາກໍໄດ້ຍ້າຍນີ້ແຫຼະ ລາວກໍຕ້ອງໄປປຸກກະต๊ອບໃຫ້ລາວຢູ່ແຫຼະ ພໍໄດ້ຢູ່ເຮືອນເຊົາໄປກ່ອນ ມັນຈັ່ງຫຼົບແດດຫຼົບຝົນໄປກ່ອນເນາະ. ເອົາຕາມນັ້ນແຫຼະ. ເອົາແບບໄມ້ຊົງໂມເດີນບາດ. ເຮັດຕູບກໍໂມເດີນ. ຕູບໂມເດີນ. ຊ່າງວ່າແທ້ເນາະ. ເອົາແບບໄມ້ ໝໍແບບນີ້ມີຫອມ. ຊິຕໍ່ ຊິເອົາສອງອັນ. ເອົາສອງຕຽງເລີຍກໍໄດ້. ໂດຍ. ສອງຕຽງ. ເປັນຕູ້ສະບັດ. ເອົາຊື້ສັງກະສີເລີຍກໍໄດ້ ສັງກະສີມາໃສ່. ມັນຈະໄຄກວ່າເຮັດຕ່າງນະ ແຕ່ວ່າເປັນສີເສົານີ້ແຫຼະ ມຸງວ່າສີສັງກະສີສີ່ຫ້າແຜ່ນເນາະ. ໂດຍ. ພວກກັນໄປຫາສີ່ຫ້າແຜ່ນ. ໂດຍ. ຢູ່ບ້ານກັບລູກເນາະ ແຕ່ເກົ່າແຮງບໍ່ໄດ້ມີບ່ອນຢູ່. ນ້ຳຕົ້ມ. ໂອ້ຍ ຮ້າຍຄັນກຳລັງບ່າວແຊນ. ຮະ? ກັດກົ້ນຮ້າຍຄັນກຳລັງ. ມາແລ້ວ. ເອົ້າ ເອົາໄວ້ນັ້ນໄງ. ລືມເຮັດນ້ຳຕົ້ມ ໃຫ້ມັນກິນອີ່ມແລ້ວມາທວງນ້ຳຕົ້ມ ກັດກົ້ນດູດໂຈ້ເຂົາເຫັນນຳມາ. ຂ້ອຍວ່າຊິເຫງົາແຮງແລ້ວບາດນີ້. ແຊບບໍ່ຮະ? ເບິດບໍ່? ເບິດຢູ່ບໍ່? ເຂົ້າມາບັດປະສົບ ບ່າວແຊນກໍມາພໍດີພີ່ນ້ອງເອີຍ. ກິນ ກິນລູກ ເບິ່ງ. ມີໝູ່ຕິ? ເກືອບບໍ່ມີໝູ່ບາດນີ້. ມາສະລີໄປຕຶກປາເສີຍ. ຕຶກປາ. ເອົາແລ້ວ ຝົນຕົກກໍໄປຕຶກປາ. ບອກວ່າຕຶກໄດ້ຫຼາຍເດີ ແບ່ງມາໃຫ້. ເຂົ້າກິນລະຄອງໄປເລີຍ. ໄລ່ຫຼັງເລີຍບໍ່? ໄລ່ຫຼັງເລີຍ. ອ້າຍຈອກໄປໃສເບິດ? ອີພີ່ນ້ອງ. ນີ້ກໍໄດ້ບໍ່ ໄປນີ້ບໍ່? ຫື ກ້າມັນນະ. ແລ້ວໝາກມັນ ເອົາລະ ເອົາກະຊາມມາ ຈັ່ງຮຸບໃສ່ກະຊາມໝາກ ກະໂຕກນີ້ໃສ່ແຕ່ກາບຢ່າງດຽວ. ປາ ແຕ່ຂ້ອຍເບິດເປັນ 20 ໜ່ວຍລະກິນນະ ນັ້ນນະ. ເກັ່ງຢູ່ແທ້ເນາະ. ເອົາເກືອໄວ້ຢູ່ຫາລະ. ຍ່າງຂ້າງອັນນີ້ເດີ. ເປັນໄດຈັ່ງມັກຈ້ຳເກືອເລີຍນີ້? ຫື ມັນຕັດກັນເດ້. ສົ້ມ ແຊບ ສົ້ມກັບເຄັມນີ້ມັນເຂົ້າກັນບໍ່? ຄວາມນົວມັນກໍຢູ່ໃນດຽວກັນໄດ້ໃດ ຢູ່ໃນເກືອນີ້ຫວາ? ປະສົມ ມັນປະສົມກັນນະ. ເອົາວັນນັ້ນຫວາ? ຂ້ອຍກໍລອງຊະ ຂ້ອຍກໍນໍພ້ອມໃຫ້ມັນມີແປ້ງນົວນະ. ໂອ້ຍ ກັນບໍ່ແຊບລະລະ. ນັ້ນກໍໄດ້ ນັ້ນກໍໄດ້ ຜູ້ມັກຄືກັນເນາະ. ໂດຍ. ເນາະ ຂ້ອຍໄປກິນມາທີ່ໃດຂ້ອຍນະ. ຄົນເຮົາເນາະ ມັນມັກບໍ່ຄືກັນເນາະ. ມັນຄືກັນນັ້ນວ່າແຫຼະ. ໜ້າເຂົາໃຫ້ວ່າໃສ່ຊີ້ນວ່າໝາກຂໍບໍ່ມີ. ຫື ເຂົາໃຫ້ໃສ່ກິນກັບຊີ້ນນີ້. ໂອ້ ມັນ ກັບຜັກ ຜັດຜັກຜັດຫຍ້າເອີຍ. ໂຕເອງມາກິນກັບໝາກຂໍແລ້ວບໍ່? ເຮັດໄປ ມັນບໍ່ໄດ້ອື່ນໃນມັນໃດ. ຫື ເອີນບໍ່? ບ້ວນມັນສົ້ມແຮງເດ້ເນາະ. ໂດຍ. ໃນນ້ອຍໆນີ້ກໍບໍ່ອື່ນບໍ່ເດ້ນະ. ບໍ່ກ້າອື່ນນະ ດີ ໄປກິນໝູຄືໝູເລີຍ. ບ້ວນນະ. ຫາບໍ່ອີ່ມ ຫາບໍ່ອີ່ມ ບໍ່ເຂົ້າອີກລະ. ບໍ່ອີ່ມ ເຂັດແຂ້ວ ລົດໃຜ ແມ່ນບໍ່ຄຳບໍ່? ຫື ຍັງລະເຮີ້ຍ. ອ້າວ ວ່າ ງົວຢຽບ ແບ້ກັບໝາ ແບ້ ແບ້ກັບໝາ ດົມຫຶກໆ ຕີງຶກມັນໃສ່ໂລດໄດ໋. ແຕ່ແນ່ແຕ່ມັນດົມມາເສີຍຢູ່. ບໍ່ແມ່ນເນາະ. ມື້ນັ້ນນະ ຫຼາຍຄົນແຮງເນາະ. ໂດຍ ວານນີ້ກໍບໍ່ໄດ້ຫຼາຍເດ້. ໂອ້ ຍາມຫຼາຍມັນກໍຫຼາຍເນາະ. ຍາມແບບຊີ້ຝົນຕົກຈະໆ ເລີຍ. ຂ້ອຍເລີ່ມອີ່ມແລ້ວນະ ບ່າວແສນເດ້. ອີ່ມແລ້ວ. ຢ່າດື້. ອີ່ມແລ້ວ ກິນຕະຫຼອດນະ. ຢ່າ ກໍບໍ່ເຂົ້າອີ່ມຊະ. ສອງເທື່ອແລ້ວຂ້ອຍ. ມື້ນີ້ນະ ບໍ່ເຫັນນະ. ເອົາອື່ນບໍ່ບົດບໍ່ມາຈັກເທື່ອ. ນັ່ງພວດໃສ່ແກະເຕັມຖ້ວຍນີ້. ຟ້າກິນແລ້ວບໍ່? ເອື້ອມບາດນີ້. ປ້າຢູ່ໄຮ່ນາເພິ່ນບໍ່? ໂດຍ ເນາະ ດຳນານະ. ອັນນັ້ນເຂົາຊິຍ່າງລົງໄປຫຼິ້ນນຳໄດ້. ໂອ້ ເຈົ້າຂອງດິນກໍ ເຈົ້າຂອງຂາຍດິນອຸ້ມລູກມາພຸ້ນ. ຂາຍດິນເຈົ້ານະ. ເອົາແລ້ວ ເອົາແລ້ວ ຊ່ອຍບໍ່? ຈັກ ເຂົາ ລາງເທື່ອເຂົາກໍມາຊ່ອຍ. ດີນີ້ຄົນແຖວນີ້ເນາະ ຊ່ອຍກັນ ເນາະ. ນາລາວບໍ່ໄດ້ດຳນາບໍ່? ນາຍັງບໍ່ຫຼາຍນະ ຍັງສີ່ໄຮ່ຢູ່. ກັບສີ່ໄຮ່ເຂົາກໍຊິຂຶ້ນມາຊ່ອຍນີ້ແຫຼະ. ເພາະວ່າເອົາກ້າເພິ່ນເດ້. ກ້າບໍ່ພໍນະ. ເຈົ້າຍັງບໍ່ໄດ້ລົງດຳບໍ່? ຍັງໄປລົງ ລູກໄປມື້ນີ້ລົງນຳ. ເຂົາອີກະຕິກນະ ອຸ້ມແຂງເດ້ພຸ້ນ. ເອີ ໂອ້ ຕາອຸ້ມແລ້ວ ຕາກຄົນມາ. ໂອ້ ເຈົ້າຂອງຂາຍດິນພຸ້ນ ເຂົາອຸ້ມລົດລູກເຂົາ. ໃຫຍ່ເນາະ ບໍ່ເນາະ. ແມ່ນ. ວ່າເປັນໄອໜ້ອຍ ແຕ່ຕາກຄົນຊິວ່າໃດ. ໂອ້ຍ ວ່າຊິຢາກິນບໍ່ໄດ້ ຄືຍັງຄັກຢູ່. ກິນ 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 ກິນບໍ່ເບິດແລ້ວເອົາເມືອເດີ. ເອົາອີກບໍ່ ໄທເຮົາມານີ້? ບໍ່ເທົ່າໃດ ຍັງຫຼາຍຢູ່ເລີຍ ມີຢູ່. ບໍ່ເບິດແລ້ວເອົາເມືອ ຖິ້ມແອັບໃສ່ກົ້ນລົດ. ແມ່ນບໍ່? ອ້າວ ຊິເປັນຫຍັງ? ວ່າໃຫ້ເຈົ້າເຂົ້າມາບໍ່? ເຂົ້າມານີ້ນະ ມາຢູ່ເນາະ ເບິດມື້ວານນີ້. ເປັນສາຍ ເຂົາຈັ່ງໄດ້ເມືອວານນີ້ 4 ໂມງພຸ້ນ. ເຂົ້າມາວານນີ້ ຈັກໂມງວະ? ຄື 5 ໂມງ. 4 ໂມງຂອງບໍ່ບອດເມືອ. ມາ 5 ໂມງ. ຂ້ອຍເຫັນລົດເຈົ້າຢູ່ວານນີ້. ຍັງໄງວະ? ຈອດໃນໜ້າຮ້ານແລກປ່ຽນເງິນ. ຢູ່ໃສ? ເຊໂນ. ວານນີ້. ຂ້ອຍບີບແຕຣຕິດໆໃສ່ ເພິ່ນເຮັດເບີດໃສ່ແວ່ນດຳ. ໂອ້ຍ ວ່າ ເບິ່ງບໍ່ຢາກ ແມ່ນບໍ່ ແມ່ນ ເບິ່ງກັນຈັກດີດອກ. ບາງເທື່ອເຂົາບໍ່ເຫັນໂຕເດ້ຈ້ະ. ຮະ ຈັກແລ້ວ. ຊິວ່າອີກແລ້ວ. ໃຫ້ເພິ່ນນັ່ງໃນຕັ່ງອັນ ໝ່ອງແລກປ່ຽນເງິນນັ້ນ ລົດມັນຈະ ນັ່ງຫັນຫຼັງມາທາງເພິ່ນຊິເຫັນເນາະ ມີຕາຫຼັງເນາະ ເນາະ. ເວົ້າຫຍອກ ກໍມີຕາຫຼັງກໍຊິເຫັນເນາະ ນີ້ນັ່ງໜ້າແຫມໜ້າເຂົາຫັ້ນ ກໍຊິໃຫ້ເຫັນເພິ່ນຊິແກ້ໃສ່ ກໍໂພດວ່າກໍໄດ້. ໂອ້ຍ ເມື່ອຍຄົນນີ້ ເມື່ອຍເດ້ ເດ້. ເປັນໄດອັນບ່າວແສນ ວ່າແລ້ວກໍສະຫຼຸບແລ້ວນີ້ ເລື່ອງເຮືອນບ່າວຄຳຫຼ້ານີ້ ເປັນແນວໃດ? ນ້ອງບໍ່ຮູ້ແລ້ວ ໂຕນີ້ບໍ່ມີຫຍັງ. ມີແຕ່ວ່າຊິພາກັນຍ້າຍຕູບ ເຂົ້າໄປ ຍ້າຍຕູບກ່ອນ. ຕອນນັ້ນມັນແລ້ວ ຍ້າຍຕູບໄປແລ້ວ ໄປຢູ່ກ່ອນ. ແລ້ວເຮົາກໍຈັ່ງວ່າກັນທີຫຼັງນະ ເຂົາມີງົບເຮົາກໍຈະແຈ້ງກັນໄປ. ຄຳວ່າບໍ່ມີແລ້ວກໍຢູ່ສ່ຳນັ້ນແລ້ວເນາະ. ເນາະ ກໍຢູ່ນັ້ນແຫຼະ ຢູ່ນັ້ນກໍພໍໃຈແລ້ວຂ້ອຍ ດິນບໍ່ໃຫຍ່ໜຶ່ງ. ໂດຍ ເນາະ ຄຳລະ. ໂດຍ ຂ້ອຍຊິມາ ໂອ້ຍ ຂ້ອຍຊິມາແບ່ງເອົາເຄິ່ງໜຶ່ງ ປັນຂ້ອຍເດີ ເນາະ ດິນມັນກໍກວ້າງ ໂອ້ໂຕ ຂ້ອຍຊິມາປູກເຮືອນຢູ່ນຳ. ຖືວ່າເປັນບຸນຂອງເພິ່ນຫຼາຍແລ້ວນີ້ກະ ມັນກະບຸນລາວເບິດເທົ່ານັ້ນລະວະ ຄັນວ່າບໍ່ໄດ້ເຮືອນກະ ແຕ່ວ່າກໍຍັງແຮງຢູ່ເນາະ ໄດ້ດິນ ກໍມີກະຖືວ່າໂອເຄ. ເຮົາກໍໄປຕາມສະເຕັບມັນນີ້ແຫຼະ. ແມ່ນ ແລ້ວເຮົາກໍລໍໄປກ່ອນຊີ້ນະ. ໂດຍ ໂດຍ ລ້ຽງລູກລ້ຽງເຕົ້າໃຫ້ໃຫຍ່ແນວໃດກັນເນາະ. ກິນເຂົ້າແລ້ວນ້ອງແມັກນີ້ ອາບຢູ່ບໍ່ນ້ຳກາງຄືນ? ເກັ່ງເນາະ. ຫື? ລູກແທ້ກິນບໍ່ໄດ້ ແບບນີ້ກິນບໍ່ໄດ້ ແບບນີ້ ລູກຂ້ອຍ ລູກຂ້ອຍແຮ່ງເຕັກ. 10 ປີເນາະ ມັນກິນຍາກຢູ່ແລ້ວນະ. ບໍ່ເຄີຍເນາະ ວ່າເກີດຈາກການຄວາມລຶ້ງເຄີຍເນາະ. ເກີດກັບການສິ່ງແວດລ້ອມ ການລ້ຽງ. ແມ່ນໆໆ. ບໍ່ ບໍ່ແຊນ ນີ້ຢາກກິນຍາກ ແຕ່ເກົ່າແຈ່ວພິກຈັບປຶ້ມ. ນີ້ໄດ໋. ແຕ່ເກົ່າເຂົາບໍ່ແຊນເຂົ້າມານັ້ນ ມັນບໍ່ໄດ້ກິນເຜັດ. ມັນເລີ່ມໄດ້ກິນຂະໜົມເນາະ. ໂດຍ. ເບິ່ງແດ່ ເລີ່ມໄດ້ກິນນະ. ພີ່ນ້ອງ ບໍ່ແຊນ ກາບຂອງບໍ່ແຊນກິນນະ. ໂພດໂພອີ່ຫຼີພີ່ນ້ອງເນາະ. ປ້າ ວັດໂພດອີ່ຫຼີນີ້. ຂ້ອຍກິນໄດ້ມື້ດຽວໜຶ່ງນີ້ນະ ນັບໃນກໍໄດ້ ຂ້ອຍກິນໄດ້ ຂ້ອຍວຸ້ນໄດ້ນີ້ ເອົາ ນັບໃນກໍໄດ້. ໂພດບໍ່ແຊນ ເຈັບທ້ອງໄດ໋ແບບນີ້ເນາະ. ບໍ່ເປັນຫຍັງ ນຳໄດ ໋ ບໍ່ເປັນຫຍັງ. ເຈັບທ້ອງໄດ໋ບໍ່ແຊນເອີຍ ເປັນສົ້ມຫຼາຍໆ. ເອົາເຮີ້ຍ ໂອ້ຍ ລົງຊ້ຳນີ້ ວ່າຊິບ້ວນ ມັນລົງຄໍເລີຍ. ໂອ້ຍ ຮີບບ້ວນໂລດນາ ກະເພາະໃຫຍ່ຢູ່ກໍໄດ້. ກ້າໄດ້ຂ້ອຍ ມັນໄປຄາ ໄປຄາລຳໄສ້. ໃນນ້ອຍໆເນາະ. ໂດຍ. ແມ່ນແງວຍັງບໍ່ກ້າເອີຍ. ໂອ້ຍ ໃນແງວມັນໃຫຍ່ຈາກປາມືນີ້. ໃນແງວກໍຍັງກືນ. ວ່າດອກ ມັນໃຫຍ່. ບໍ່ ບໍ່ກືນໄດ້ ຖືກໂຕໃຫຍ່ໆນະ ກືນລົງໄປມາຄາຄໍ. ບາງຄົນນະ ບາງຄົນນະ ກືນຮອດໃນບັກຕອກ. ເວົ້າພິລຶກພິເລືອໂພດ ເຈົ້າກໍໄດ້. ວ່າແຕ່ຂ້ອຍນ້ອຍໆ ກໍກິນອື່ນເດ້. ໃນບັກຕອກມັນ ເວົ້າຂໍອະນຸຍາດນຳ ຖ້າບໍ່ຕີນນີ້. ທຳເນື້ອ ໃນບັກຕອກ. ໂອ້ຍ ໃຫຍ່ກວ່າ ໃຫຍ່ກວ່າ ໃຫຍ່ກວ່າອັນໝາກທໍ້ອັນນີ້ນະ. ຫຼືອີງຕາມໜ່ວຍນ້ອຍໜ່ວຍໃຫຍ່ກັນບໍ? ລ້າງມືກ່ອນ. ໂອ້ຍ ເມື່ອຍເດ້ບາດນີ້ພີ່ນ້ອງເອີຍ. ຈັກນາທີແລ້ວ ຄລິບຂ້ອຍກໍໄດ້. ສັນຍາເຂົາໄປຢູ່ພຸ້ນເດີເນາະ. ເອົ້າ ກິນມາເຄາະຊິກໍ 24 25 ນາທີແລ້ວບໍ່ດຽວນີ້? ຫຶ? ໂອ້ ເນາະ. ຊັ້ນຊິຈົບຄລິບໄດ້ຊັ້ນນະ. ຈົບແລ້ວບໍ່ບາດນີ້? ອີ່ມແລ້ວມາເຄາະກໍໄດ້ເດີ. ໂອ້ຍ ເອື້ອມໃສ່ໄມ້ບາດນີ້ ບໍ່ເປັນຫຍັງບໍ່? ສີດາແລ້ວເນາະ. ເອົາ ຂໍອະໄພນຳເດີ ພີ່ນ້ອງເດີເນາະ. ມັນອີ່ມເຮີ້ຍ ໃຜຊັ້ນເຮັດ. ເອົາແຊນ. ເອີຍ ມັນບໍ່ເຮີ້ຍ. ແມງຫຍັງ ແມງມຸມ. ເອີ ຈັບມັນຄົບຕາຍໄດ໋. ຊິເປັນຫຍັງ? ຈັບມັນ. ຢ່າໄປເວົ້າໄດ໋ ແມງມຸມສີນ້ຳຕານນະ. ຈັບມັນນະນ້ອງ. ໂອ້ຍ ໄລ່ມັນໄປຊື່. ມາແລງແຫຼະ ບໍ່ແຊນຊື້ເດີ. ເນາະ ຊ່າງເປັນບໍ່ຢ້ານແມງມຸມໄປຈັບ. ແມງມຸມສີນ້ຳຕານນີ້ມັນອັນຕະລາຍແທ້ໆ. ໂຫດອີ່ຫຼີບໍ່ຄຳລະ. ໂຫດ ໂຫດ ຕີຮອດມວຍພຸ້ນແຫຼະ. ແມງມຸມຢາກຈັບເນາະ. ໂອ້ໂຫ ຢ້ານໄດ້ຂ້ອຍ. ນະ ພີ່ນ້ອງ ໂອເຄເດີ ຄລິບນີ້ຂໍຈົບພຽງສ່ຳນີ້ສາກ່ອນ. ມາສະບາຍດີ. ສະບາຍດີ. ຜິດພາດ ເອົາ ຈົນຍືດເຂົ້າໄປ. ຂໍໂທດຂໍອະໄພນຳເດີ ພີ່ນ້ອງເດີ.